ຕັດພາບມາຢູ່ທາງອັນບ້ານນ້ອງໄກ່ທອງ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະ ປາດໂທ້ ຫຼັງຈາກເມືອມື້ດຽວ ພີ່ນ້ອງເອີຍ ກັບມາຍໍເຮືອນລະບໍ່ນີ້ຫາ? ຍໍແລ້ວ. ຍໍມື້ວານນີ້ບໍ່? ເຈົ້າ. ແລ້ວ ພີ່ນ້ອງເອີຍ. ມາບໍ່ທັນຊ້ຳ. ມາບໍ່ທັນຊ້ຳ ພີ່ນ້ອງເອີຍ. ໄປໃສ? ຮະ? ບໍ່ເຫັນໜ້າເຫັນຕາ. ເມືອບ້ານ. ອ້າວ. ເມືອບ້ານ ມື້ວານເມືອຫາອັນ ເອົາແມ່ອອກຈາກໂຮງພະຍາບານໄປກວດເນາະ. ເປັນແນວໃດອາການ? ກະດີຂຶ້ນແລ້ວ. ໂອ້. ທາງຊ່າງເພິ່ນກະຖາມ ພີ່ນ້ອງເອີຍ ເປັນຫ່ວງເພິ່ນວ່າ ເປັນຫ່ວງບໍ່ນີ້? ເອົ້າ ດີໃຈນຳເດີ. ເຈົ້າ. ອັນ ຂອບໃຈຫຼາຍ ອັນທີ່ວ່າເປັນຫ່ວງເນາະ. ວ່າລະກະດີໃຈແຮງເນາະ ພີ່ນ້ອງເອີຍ. ປໍ ຍໍວານນີ້ເນາະ. ເຈົ້າ. ປໍໂທ້ ມີຄົນມາຍໍຊ່ອຍ ຫຼືວ່າຍໍກັນເອງນີ້? ຍໍກັນເອງນັ້ນແຫຼະ. ຄັກອີ່ຫຼີອັນນີ້ເນາະ ສຸດຍອດເລີຍ. ຄັນວ່າຊິເອົາ ໂອ້ ຄົນມາຍໍຊ່ອຍ ໃຫຍ່ໆ ພີ່ນ້ອງເອີຍ ໃຫຍ່ຂະໜາດ. ເຮືອນຊານນີ້ເປັນແນວໃດນີ້ຫາທາງນີ້? ເອົ້າ ສະບາຍດີເດີ. ສະບາຍດີ. ໂອ້. ເຮັດຝຸ່ນ ເຮັດຝຸ່ນ. ອັນເກັບຝຸ່ນ. ໂດຍ. ເກັບກວາດທຳຄວາມສະອາດ. ໂດຍ. ໄປທາງໃດແຫຼະ ນ້ອງນຸ່ງພໍ່ແມ່? ດີໃຈແລ້ວນີ້. ຮະ? ດີໃຈແລ້ວ. ບໍ່ ໄປທາງໃດອະ ຂ້ອຍຖາມ. ນີ້ໄປທາງນີ້. ໂອ້ ໄປທາງນີ້. ໄປຂຸດຂວດ ໄປຂຸດຂຽດ. ໂອ້ ໄປຂຸດຂວດ ໄປຂຸດຂຽດ. ໂດຍ. ໂອ້ ໄປຂຸດຂຽດກັນເບິດທຸກຄົນເລີຍເນາະ. ໂດຍ ໄປໝົດເລີຍ. ໂອ້. ໄປແຕ່ເຊົ້າ. ໄປແຕ່ເຊົ້າພຸ້ນ. ໂດຍ. ອອກໄປຫາຢູ່ຫາກິນເນາະ. ໂດຍ. ຍັງບໍ່ມີໃຜມາຢູ່ ພີ່ນ້ອງເອີຍ ບາດນີ້. ເອົ້າ ຊິເຮັດຈັ່ງໃດບາດນີ້? ກະນີ້ແຫຼະ ມາຖ່າຍອັບເດດເບິ່ງເຮືອນຊານເພິ່ນນີ້ແຫຼະເນາະ. ໂດຍ. ໃຫ້ທຸກຄົນເບິ່ງອີກ ຮອບໆຂ້າງອັນນີ້ ພີ່ນ້ອງເອີຍ. ນີ້ ອໍ ໂທ້ ຫຼັງບັກໃຫຍ່ບາດນີ້ ພີ່ນ້ອງ ເກາະມາ ບັກແຮງໃຫຍ່. ສຸດຍອດ ພຸ້ນ ທາງຊ່າງໄງ ພີ່ນ້ອງເອີຍ ທາງຊ່າງເຮັດຂະໜາດ. ເຮັດຫຍັງໂຕນັ້ນບັດນີ້? ຊິຈູດໃສ່ເຮັດຝຸ່ນ. ໂອ້ ຈູດຝຸ່ນໃສ່. ໂດຍ. ປ້າ ດຸອີ່ຫຼີ ພີ່ນ້ອງເອີຍ. ນີ້ ຈູດຝຸ່ນໃສ່ໝາກຖົ່ວເນາະ. ໃສ່ຫຍັງດ້ວຍ ໝາກພິກ. ເອີ. ໂຕນີ້ ໂຕນີ້ ຕອນອັນນັ້ນຕາຍ ຕາຍໝົດແລ້ວມັນອັນນັ້ນ. ນີ້ປູກໃໝ່ຫາກະອອກເດ້ນີ້. ປູກໃໝ່ຫາກະອອກ. ໂດຍ. ເບ້ຍຫຍັງໂຕນີ້ຫາ? ອັນນີ້ອັນນັ້ນຜັກບົ້ງ. ໂອ້ ຜັກບົ້ງ. ໂດຍ. ປູກໃໝ່ຫາກະອອກ. ປູກໃໝ່ໂຕນີ້ ເອີ ປູກໃໝ່ໝົດ. ປ້າໂທ້ ພີ່ນ້ອງເອີຍ ປູກໃໝ່ເບິດເລີຍ. ຫອມ ຍັງບໍ່ໄດ້ ຜັກຫອມ. ຜັກກາດອອກແລ້ວນີ້. ໃຊ້ຜັກກາດ. ໂອ້ ຄືປູກເປັນແທ້ ອອກເນາະ. ສະບາຍດີ. ສະບາຍດີ. ມາແຕ່ລ້ຽງງົວ. ໂດຍ. ຫາໜໍ່ໄມ້ພ້ອມຄືວ່າ? ບໍ່. ຫຶ ບໍ່ໄດ້ ໄດ້ບໍ່ຫຼາຍ. ຂຽດ. ໂອ້ ໄດ້ຂຸດຂຽດ. ໂອ້ ໝາກກອກກໍມີ ພີ່ນ້ອງເອີຍ. ໂອ້ ພໍດີໄດ້ກິນເນາະ ແກງໃສ່ໜໍ່ໄມ້. ເອົາ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນບ້ານນ້ອງໄກ່ທອງ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະ ປາດໂທ້ ຫຼັງຈາກເມືອມື້ດຽວ ພີ່ນ້ອງເອີຍ ກັບມາຍໍເຮືອນລະບໍ່ນີ້ຫາ? ຍໍແລ້ວ. ຍໍມື້ວານນີ້ບໍ່? ເຈົ້າ. ແລ້ວ ພີ່ນ້ອງເອີຍ. ມາບໍ່ທັນຊ້ຳ. ມາບໍ່ທັນຊ້ຳ ພີ່ນ້ອງເອີຍ. ໄປໃສ? ຮະ? ບໍ່ເຫັນໜ້າເຫັນຕາ. ເມືອບ້ານ. ອ້າວ. ເມືອບ້ານ ມື້ວານເມືອຫາອັນ ເອົາແມ່ອອກຈາກໂຮງພະຍາບານໄປກວດເນາະ. ເປັນແນວໃດອາການ? ກະດີຂຶ້ນແລ້ວ. ໂອ້. ທາງຊ່າງເພິ່ນກະຖາມ ພີ່ນ້ອງເອີຍ ເປັນຫ່ວງເພິ່ນວ່າ ເປັນຫ່ວງບໍ່ນີ້? ເອົ້າ ຂອບໃຈຫຼາຍ ອັນທີ່ວ່າເປັນຫ່ວງເນາະ. ວ່າລະກະດີໃຈແຮງເນາະ ພີ່ນ້ອງເອີຍ. ປໍ ຍໍວານນີ້ເນາະ. ເຈົ້າ. ປາໂທ້ ມີຄົນມາຍໍຊ່ອຍ ຫຼືວ່າຍໍກັນເອງນີ້? ຍໍກັນເອງນັ້ນແຫຼະ. ຄັກອີ່ຫຼີອັນນີ້ເນາະ ສຸດຍອດເລີຍ. ຄັນວ່າຊິເອົາ ໂອ້ ຄົນມາຍໍຊ່ອຍ ໃຫຍ່ໆ ພີ່ນ້ອງເອີຍ ໃຫຍ່ຂະໜາດ. ເຮືອນຊານນີ້ເປັນແນວໃດນີ້ຫາທາງນີ້? ເອົ້າ ສະບາຍດີເດີ. ສະບາຍດີ. ໂອ້. ເຮັດຝຸ່ນ ເຮັດຝຸ່ນ. ອັນເກັບຝຸ່ນ. ໂດຍ. ເກັບກວາດທຳຄວາມສະອາດ. ໂດຍ. ໄປທາງໃດແຫຼະ ນ້ອງນຸ່ງພໍ່ແມ່? ດີໃຈແລ້ວນີ້. ຮະ? ດີໃຈແລ້ວ. ບໍ່ ໄປທາງໃດອະ ຂ້ອຍຖາມ. ນີ້ໄປທາງນີ້. ໂອ້ ໄປທາງນີ້. ໄປຂຸດຂວດ ໄປຂຸດຂຽດ. ໂອ້ ໄປຂຸດຂວດ ໄປຂຸດຂຽດ. ໂອ້ ໄປຂຸດຂຽດກັນເບິດທຸກຄົນເລີຍເນາະ. ໂດຍ ໄປໝົດເລີຍ. ໂອ້ ໄປແຕ່ເຊົ້າ ໄປແຕ່ເຊົ້າພຸ້ນ. ໂດຍ ອອກໄປຫາຢູ່ຫາກິນເນາະ. ໂດຍ ຍັງບໍ່ມີໃຜມາຢູ່ພີ່ນ້ອງເອີຍ ບາດນີ້. ເອົ້າ ຊິເຮັດຈັ່ງໃດບາດນີ້ ກະນີ້ແຫຼະ ມາຖ່າຍອັບເດດເບິ່ງເຮືອນຊານເພິ່ນນີ້ແຫຼະເນາະ. ໂດຍ ເພາະວ່າມື້ວານນີ້ພາກັນຍໍກັນຈັກຄົນນີ້? ສາມຄົນ ສີ່ຄົນ. ໂອ້ ຄັກເນາະ ໃຫຍ່ເດ້ເຮືອນນີ້ເນາະ ບາດນີ້. ໂດຍ ໃຫຍ່ແລ້ວ. ປາດໂທ້ ໃຫຍ່ແລ້ວນີ້. ຄິດວ່າຊິໄດ້ເຮືອນນ້ອຍໆ ພັດໃຫຍ່ອອກ ໃຫຍ່ອອກເນາະ. ໃຫຍ່ອອກເລີຍ. ໂຊກດີຂະໜາດເນາະ. ໂດຍ ໂຊກດີແລ້ວ. ຖືກເລກບໍ່ຈັກນີ້? ບໍ່ ບໍ່ໄດ້ຖືກ. ຮະ? ບໍ່ ບໍ່ໄດ້ຖືກ. ເອົາ ກໍຖືກເລກແລ້ວນີ້ ຖືກເລກທາງໝໍພອນ. ຖືກເລກແລ້ວນີ້. ຖືກເລກຫົກໂຕແລ້ວນີ້. ຖືກເລກຈາກຜູ້ໃຫຍ່ຫັ້ນແຫຼະພີ່ນ້ອງເອີຍ. ກໍວ່າຫຍອກເພິ່ນແຫຼະເນາະ. ໂດຍ ເອົ້າ ດີໃຈນຳເດີ. ໂດຍ ດີໃຈແຫຼະ. ອໍ ທີ່ເກີດມາຍັງບໍ່ໄດ້ມີເຮືອນແບບນີ້. ຖ້າເກີດວ່າ ອັນ ເຮົາໄປຫາເງິນກັບເມຍເຮົານີ້ ຈັກປີຊິໄດ້ ຄວາມຄິດນະ ສົມມຸດ? ໂອ້ ບໍ່ໄດ້. ຮະ? ບໍ່ໄດ້. ຮະ? ຫາບໍ່ໄດ້. ບໍ່ໄດ້ເລີຍ. ໂດຍ ບໍ່ໄດ້. ອໍ ມັນກໍຕ້ອງໄດ້ ຖ້າເກີດເປັນຄົນມັນຕ້ອງຂະຫຍັນ ມັນຕ້ອງໄດ້ແຫຼະ ສ່ຳນີ້. ໂດຍ ຮະ ຫຼືແນວໃດ ຫຼືວ່າເຮົາບໍ່ມີໂອກາດບໍ່ ຫຼືແນວໃດ? ໂອ້ ຍາກແລ້ວຊິໄດ້. ມັນຍາກວ່າຊັ້ນຊະ. ໂດຍ ຍາກ. ເອົ້າ ມັນກໍແລ້ວແຕ່ບຸນວາສະໜາເນາະ ບາງຄົນກໍ ອັນນ່າ ໄປຫາເງິນຫາຄຳກໍໄດ້ເນາະ. ໂດຍ ໄປຫາເງິນຫາຄຳນີ້ ໂອ້ຍ ນະ ມັນຊິໄປຫາງ່າຍໆໂລດ ຄືວ່າໄປເຮັດວຽກເຮັດງານນີ້ກໍເນາະ. ໂດຍ ຖ້າສົມມຸດຍົກຕົວຢ່າງ ຄືໄປເຮັດງານຢູ່ໄທຈັ່ງຊີ້ຊະເນາະ. ໂດຍ ຖ້າວ່າໂຊກດີພີ່ນ້ອງເອີຍເນາະ ກໍໄດ້ແມ່ນບໍ່? ໂດຍ ຖ້າໂຊກບໍ່ດີກໍບາງຄົນກໍພໍໄດ້ຢູ່ໄດ້ກິນ ເຊົ່າຄ່າຫອກຄ່າຫໍຫຍັງກໍເບິດໄປເນາະ. ໂດຍ ເງິນເດືອນດຳໝື່ນພີ່ນ້ອງເອີຍ ເຂົ້າໃໝ່ເນາະ ຢູ່ທາງອັນປະເທດໄທກໍໄດ້ພີ່ນ້ອງເອີຍ ໄປເຮັດວຽກເຮັດງານກໍຄ່ອນຂ້າງຈະຍາກ ບໍ່ຫຼ້າໄປມາແລ້ວພີ່ນ້ອງເອີຍ 10 ກວ່າປີ ເຮືອນຫາຍັງບໍ່ແລ້ວເນາະ. ໂດຍ ຖ້າຊຸມື້ນີ້ພີ່ນ້ອງເອີຍ ໄປເຮັດງານກໍບໍ່ແມ່ນມັນນ້ອຍໆເດ້. ອັນນີ້ຫາ ພໍ້ກັບທີມງານບໍ່ຫຼ້າ ບໍ່ພໍຮອດເດືອນ ຊິໄດ້ເຮືອນຫຼັງບັກໃຫຍ່ນະ ຮອດດິນເນາະ. ໂດຍ ຖືວ່າໂຊກດີແລ້ວນີ້. ໂດຍ ຊຸເຈົ້ານີ້ໂຊກດີສຸດໆເລີຍແຫຼະເນາະ. ໂດຍ ໂຊກດີແລ້ວ. ເຮົາຜູ້ໄປ ເຮົາຫາ ເວົ້າຕົງໆກໍໄດ້ ເຮົາໄປຫາເງິນຢູ່ປະເທດໄທ 10 ກວ່າປີ. ໂດຍ ອັນເຮືອນຊານຖາມວ່າແລ້ວບໍ່ ກະໄດ້ແຕ່ທາງເທິງ. ແລກໆ ຄວາມຕັ້ງໃຈໄວ້ວ່າຢາກກໍ່ຂ້າງລ່າງ ມັນກໍຍັງບໍ່ໄດ້. ໂດຍ ຫັ້ນນະ ກໍຍັງບໍ່ໄດ້ 10 ກວ່າປີພີ່ນ້ອງເອີຍເນາະ. ແຕ່ຊຸມເຈົ້ານີ້ຄືໂຊກດີອີ່ຫຼີພີ່ນ້ອງເອີຍ ຖືວ່າບຸນຫຼົ່ນທັບເນາະ. ໂດຍ ບຸນຫຼົ່ນທັບ ບຸນກ້ອນໃຫຍ່ໄດ໋ນີ້ເນາະ. ໂດຍ ກ່ອນຊິໄດ້ມາພໍ້ຊຸມເຮົານີ້ເຄີຍຝັນຫຍັງບໍ່? ນີ້ຫວາ? ເຄີຍຝັນບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ ບໍ່ເຄີຍ. ສະແດງວ່າບຸນນີ້ບໍ່ຈຳເປັນຕ້ອງຝັນເນາະ ມັນມາເອງເນາະ. ໂດຍ ຮອດມື້ຮອດຍາມມັນບໍ່? ໂດຍ ໂອ້ ຮອດຍາມ. ດີໃຈນຳເດີຊະເດີ. ໂດຍ ດີໃຈ. ເຈົ້າໄດ້ແລ້ວ ສຸດຍອດເລີຍເນາະ. ປາດໂທ້ ພີ່ນ້ອງເອີຍ ເທື່ອນີ້ກໍໄດ້ສ່ຳນີ້ກໍດີໃຈແລ້ວ ບໍ່ເຄີຍ ດີໃຈແລ້ວພີ່ນ້ອງເອີຍ. ນີ້ ທີ່ເກີດມາຍັງບໍ່ໄດ້ເຮືອນແບບນີ້ ງາມອີກເນາະ. ໂດຍ ໄດ້ໄມ້ໂຊລາໃສ່ ປາດໂທ້ ນັ້ນໄດ້ສ່ຳໂຕນັ້ນລະດີໃຈແລ້ວ. ຊຸມເຈົ້ານີ້ສຸດຍອດເລີຍ. ໂດຍ ຄັກໆ ເຕັມທີ່ເນາະ. ໂດຍ ສຸດຍອດເລີຍ. ນີ້ກໍສູງແລ້ວ ດີແລ້ວ ດີງາມເລີຍ. ພໍດີງາມເລີຍແມ່ນບໍ່? ດີງາມເລີຍ. ພີ່ນ້ອງເອີຍ ນີ້ແຫຼະ ທາງລູກຊາຍເພິ່ນ ພີ່ນ້ອງເອີຍ ຕັ້ງແຕ່ເກີດມາກໍບໍ່ເຄີຍພໍ້ເຄີຍເຫັນ ບໍ່ເຄີຍໄດ້ເນາະ. ໂດຍ ກໍໄດ້ນຳເຂົາສັກທີໜຶ່ງເນາະ. ເອົ້າ ມັນກໍເປັນບຸນວາສະໜາແຫຼະພີ່ນ້ອງເອີຍເນາະ ອັນນຳພາມາຈັ່ງວ່າໄດ້ເນາະ. ແຕ່ນີ້ແຫຼະພີ່ນ້ອງ ຄວາມຄິດຄວາມເຫັນ ແລ້ວກະຄວາມອັນດີໃຈຂອງເພິ່ນ ກໍບໍ່ຮູ້ຊິຕອບບຸນແທນຄຸນຈັ່ງໃດເນາະ. ໂດຍ ເຮົາກໍດີໃຈ ດີໃຈຄືກັນ. ສູ້ໆ ໂດຍ ສູ້ຕໍ່ໄປບາດນີ້. ໂດຍ ສູ້ ຖ້າເຮົາມີເຮືອນມີຊານສ່ຳນີ້ແຫຼະກະ ໂດຍ ດຸໝັ່ນຂະຫຍັນ. ອັນນີ້ກະມັນຂຶ້ນຢູ່ກັບຕົວເຈົ້າເອງ ໂດຍ ຄອບຄົວເຈົ້າເອງ ທີ່ຊຸມເຈົ້າໄດ້ສ່ຳນີ້ເນາະ. ໂດຍ ກະນີ້ແຫຼະພີ່ນ້ອງ ທາງຊຸມເພິ່ນກະດຸໝັ່ນຂະຫຍັນ ສົມກັບຢາກໄດ້ເນາະ. ໂດຍ ຜູ້ໃຫຍ່ເຫັນແລ້ວກະເອັນດູເມດຕາສົງສານພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ເອົ້າ ກໍຂໍໃຫ້ສູ້ຕໍ່ໄປເດີ. ໂດຍ ກໍໄປຫາຢູ່ຫາກິນບາດນີ້. ໂດຍ ນີ້ແຫຼະພີ່ນ້ອງເອີຍ ຄືຄອບຄົວເພິ່ນບໍ່ໄດ້ລໍຖ້າເນາະ ບໍ່ໄດ້ລໍຖ້າໃຫ້ທີມງານຊ່ວຍເຫຼືອ ອັນນ່າ ມາຊ່ອຍເນາະ ຢ່າງດຽວ ເພິ່ນກໍໄປຫາຢູ່ຫາກິນ ຊອກຢູ່ຫາກິນແດ່ພີ່ນ້ອງເອີຍເນາະ ດຸໝັ່ນຂະຫຍັນແດ່ເນາະພີ່ນ້ອງ. ນີ້ແຫຼະ ເພິ່ນກໍໄດ້ຄວາມດີຄວາມຊອບໃນໂຕນີ້ແຫຼະພີ່ນ້ອງເອີຍເນາະ. ຄົນເຮົາຖ້າມີໂອກາດແລ້ວກະຕໍ່ຍອດຫາຢູ່ຫາກິນພີ່ນ້ອງເອີຍ ອັນປູກຝັງລ້ຽງສັດມັນກໍໂອເຄໄດ໋ພີ່ນ້ອງເນາະ. ເອົ້າ ເຮົາກໍຊິໃຫ້ທຸກຄົນເບິ່ງອີກຮອບໆຂ້າງນີ້ພີ່ນ້ອງເອີຍ ນີ້ ອໍ ໂອ້ ຫຼັງບັກໃຫຍ່ບາດນີ້ພີ່ນ້ອງ ເກາະມາ ປັດແຮງໃຫຍ່ ສຸດຍອດ ພຸ້ນ ທາງສ້າງໄງ ພີ່ນ້ອງເອີຍ ທາງສ້າງເຮັດຂະໜາດສຸດໆໄປເລີຍ ທາງສ້າງກໍໄດ້ ປາດໂທ້ ນີ້ແຫຼະພີ່ນ້ອງເອີຍ ນີ້ ເຮືອນໂຕນີ້ກໍແລ້ວລຽບຮ້ອຍແລ້ວ ບັດເຮືອນໂຕນັ້ນກໍແລ້ວອີກ ປາດໂທ້ ຊິບອກກາດບັນໄດຂຶ້ນຕໍ່ກັນເລີຍບໍ່ນີ້ຮະ? ຮະ ຊິກາດບັນໄດຕໍ່ກັນໄປເລີຍເນາະ ນີ້ຕໍ່ມານີ້ເນາະ ປາດໂທ້ ພີ່ນ້ອງເອີຍ ດີໃຈນຳຊຸມເພິ່ນເນາະ ໄດ້ດິບໄດ້ດີອີ່ຫຼີພີ່ນ້ອງເອີຍ. ເອົາ ພີ່ນ້ອງ ກໍຖືວ່າສຸດຍອດຫຼາຍເນາະ. ນີ້ ດຽວຊິເຂົ້າມາເບິ່ງສວນຜັກເພິ່ນອີກພີ່ນ້ອງເອີຍ. ໂອ້ ມື້ນີ້ຜັກບົ່ວງາມເນາະມື້ນີ້ເນາະ ຜັກຫຍ້າຂ່າຂີງ ປາດໂທ້ ນີ້ພີ່ນ້ອງເອີຍ ໝາກອັນ ອອກໝົດ ໝາກແຕງ ໝາກຖົ່ວ ອອກເບິດເລີຍ ປາດໂທ້ ເຮັດຫຍັງໂຕນັ້ນບັດນີ້? ຊິຈູດໃສ່ເຮັດຝຸ່ນ. ໂອ້ ຈູດຝຸ່ນໃສ່ ໂດຍ ປ້າ ດຸອີ່ຫຼີພີ່ນ້ອງເອີຍ ນີ້ ຈູດຝຸ່ນໃສ່ໝາກຖົ່ວເນາະ ໃສ່ຫຍັງດ້ວຍ ໝາກພິກ ຫຼາຍຢ່າງ ຫຼາຍຢ່າງ ໂດຍ ຫຼາຍຢ່າງ ສຸດຍອດເນາະ ໂດຍ ອະລັງການງານສ້າງພີ່ນ້ອງເອີຍ ເອົາ ດຸຂະໜາດ ສົມກໍຢາກໄດ້ເນາະ ໂດຍ ຢາກໄດ້ ຄັນບໍ່ເຮັດກະບໍ່ໄດ້ກິນ ເຮັດກະໄດ້ກິນ ເຮັດ ແລ້ວກະສູ້ຕໍ່ໄປ ໄດ້ເຮືອນໄດ້ຊານແຫຼະເນາະ ໂດຍ ເພິ່ນຊ່ອຍມີດິນມີດອນເປັນຂອງຕົວເອງແລ້ວ ໂດຍ ປູກຝັງລ້ຽງສັດໄປຊີ້ແຫຼະເນາະ ໂດຍ ໂດຍ ສູ້ໆເດີ ໂດຍ ສູ້ໆ ສຸດຍອດ ຍົກນິ້ວໃຫ້ພີ່ນ້ອງເອີຍ ຄອບຄົວນີ້ກໍໄດ້ ປ້າ ສົມກໍຢາກໄດ້ພີ່ນ້ອງເອີຍເນາະ ໂດຍ ປ້າໂທ້ ມາບໍ່ໄດ້ເຫັນກັນມື້ດຽວ ກັບມາຕົກໃຈເລີຍພີ່ນ້ອງ ເຮືອນກໍຂະຫຍາຍໃຫຍ່ອອກເນາະ ໂດຍ ໂດຍ ປ້າ ພີ່ນ້ອງເອີຍ ຍອມຮັບ ໂຊກດີອີ່ຫຼີຫຼໍ ສຸດຍອດ ສຸດຍອດ ປ້າ ນັບຖື ນັບຖືພີ່ນ້ອງເອີຍ ນີ້ ບຸນວາສະໜາເພິ່ນດີອີ່ຫຼີພີ່ນ້ອງເອີຍ. ສົມກັບຄົນທຸກຄົນຍາກ ຂະຫຍັນດຸໝັ່ນເນາະພີ່ນ້ອງ ຜູ້ໃຫຍ່ຊ່ອຍໄປກະ ໂອ້ຍ ບໍ່ຜິດຫວັງພີ່ນ້ອງເອີຍ ຄັກໆໆ ດີໃຈນຳເພິ່ນພີ່ນ້ອງເອີຍ ວ່າຫຼ້າກໍໄດ້ ດີໃຈ ປ້າດໂທ້ ພຸ້ນ ຫຼັງບັກໃຫຍ່ ນີ້ ພີ່ນ້ອງເອີຍ ບັດນີ້ຄອບຄົວເພິ່ນບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ ຕື່ນເຊົ້າມາກໍຫາຢູ່ຫາກິນ ແບ່ງວຽກແບ່ງງານກັນເນາະ. ຄັກອີ່ຫຼີ ພີ່ນ້ອງເອີຍ ທາງອັນລູກຊາຍເພິ່ນກະຈູດແລ້ວກະຊິໃສ່ອັນເບ້ຍໝາກພິກນີ້ບໍ່? ໂດຍ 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 ປູກໃໝ່ໂຕນີ້ ໂຕນີ້ ປູກຕອນອັນນັ້ນຕາຍ ຕາຍໝົດແລ້ວມັນອັນນັ້ນ ນີ້ປູກໃໝ່ຫາກະອອກເດ້ ປູກໃໝ່ຫາກະອອກ ໂດຍ ເບ້ຍຫຍັງໂຕນີ້ຫະ? ອັນນີ້ອັນນັ້ນຜັກບົ້ງ ໂອ້ ຜັກບົ້ງ ໂດຍ ປູກໃໝ່ຫາກະອອກ ປູກໃໝ່ໂຕນີ້ ປູກໃໝ່ໝົດ ປ້າໂທ້ ພີ່ນ້ອງເອີຍ ປູກໃໝ່ເບິດເລີຍ ຫອມ ຍັງບໍ່ໄດ້ ຜັກຫອມ ຜັກກາດອອກແລ້ວນີ້ ໃຊ້ຜັກກາດ ໂອ້ ຄືປູກເປັນແທ້ ອອກເນາະ ງາມໆ ພີ່ນ້ອງເອີຍ ເອົາເຟືອງປົກເອົາໄວ້ ເອົາເຟືອງປົກໄວ້ ໂດຍ ປູກເປັນເນາະ ໂດຍ ນີ້ພີ່ນ້ອງເອີຍ ແຕ່ງໃຫ້ມັນອັນນັ້ນ ປ້າດໂທ້ ເພື່ອໃຫ້ມັນນັ້ນໄວ້ກໍ ສົມກັບອັນນ່າ ຢາກໄດ້ເນາະ ໂດຍ ສົມ ປ້າດ ເຂົ້າທ່າ ຍັງຜັກຫອມບໍ່ໄດ້ອອກ ຜັກຫອມກຸ້ງ ຜັກຫອມກຸ້ງ ໂດຍ ເນາະ ຜັກຫອມກຸ້ງພີ່ນ້ອງເອີຍ ນີ້ ຫາກໍອອກ ເບ້ຍຫຍັງໂຕນີ້? ເບ້ຍແຕງ ດີໃຈນຳເພິ່ນພີ່ນ້ອງເອີຍ ຫາກໍອອກ ເນາະ ເດ້ ຫາກໍອອກເດ້ ດຸໝັ່ນ ດຸໝັ່ນຂະໜາດ ແລ້ວກະໄດ້ເຮືອນໄດ້ຊານຫຼັງບັກໃຫຍ່ພີ່ນ້ອງເອີຍ ອໍ ຊິໃສ່ໂຕນີ້ບໍ່? ໂດຍ ຊິໃສ່ນີ້ເນາະ. ຈູດກ່ອນ. ອໍ ໄປຈູດກ່ອນ. ໂອ້ ໄປຈູດກ່ອນ. ເອີ ໄປຈູດເຂົ້າກັນເລີຍເນາະ. ໂດຍ. ນີ້ພີ່ນ້ອງເອີຍ. ປົນກັນ. ປົນກັນເນາະ. ໂດຍ ປົນກັນ. ຂ້າງນີ້ ແຖວນີ້ ຂ້າງນີ້ເປັນຂອງຂ້ອຍ. ນັ້ນເປັນ ຂອງພໍ່ກັບແມ່. ພໍ່ກັບແມ່. ນ້ອງນຸ່ງເນາະ. ໂດຍ ແລ້ວກໍກິນນຳກັນຄືເກົ່າ. ກິນນຳກັນຄືເກົ່າ. ແຕ່ເຮົາດຸເນາະ. ເຮັດລອງເບິ່ງ. ເຮັດລອງເບິ່ງ. ມັນເປັນອັນນັ້ນ. ພີ່ນ້ອງເອີຍເນາະ ດຸຂະໜາດ ຄັກອີ່ຫຼີ. ອ້າໂທ້ ນີ້ຜັກບົວປຸ້ຍນີ້. ຜັກບົວປຸ້ຍບໍ່ນີ້? ໂດຍ ຜັກບົວປຸ້ຍ. ໂອ້ ງາມ. ຂອງໂຕໃຜນີ້? ນ້ອງນາງນີ້? ຂອງນາງ. ເອີ ນ້ອງນາງ. ຜັກບົວປຸ້ຍບໍ່ໄດ້ໂຫດ. ບໍ່ ບໍ່ໄດ້ໂຫດນ້ຳ. ເອີ ເພິ່ນໄປຫາຢູ່ຫາກິນບໍ່ດຽວນີ້? ໂດຍ ໄປຫາຢູ່ຫາກິນ. ເອີ ໄປນຳກັນເບິດເລີຍ. ພໍ່ກໍໄປ ແມ່ກໍໄປ. ພໍ່ໄປນັ້ນ. ພໍ່ໄປໃສ? ໄປຫານັ້ນ ເກັງໜໍ່ໄມ້ ໄປຫາໜໍ່ໄມ້. ໂອ້ ໄປຫາອາບັງ ຫາໜໍ່ໄມ້. ເອີ ອາບັງ ໄປຫາໜໍ່ໄມ້. ໂດຍ ຫາໜໍ່ໄມ້ແຫຼະຖືກເນາະ. ອາບັງໃນພາສາຊຸມເຈົ້າເນາະ. ນັ້ນເລີຍ. ເອີ ຖືງົວໄປນຳ. ອໍ ຖືງົວໄປລ້ຽງ ພີ່ນ້ອງເອີຍ ຂໍໂທດນຳ. ຖືງົວໄປລ້ຽງ. ຖືງົວໄປລ້ຽງເລີຍເນາະ. ສ່ວນທີ່ເຫຼືອໄປຈຸດທຽນໝົດ. ບໍ່ ບ່າວພອນກັບ ອໍ ນາງ ນ້ອງໄກ່ທອງ. ໂດຍ ໂດຍ ໂດຍ. ນ້ອງປຸ້ຍ ແລະ ນາງກັບແມ່ໄປນີ້. ໂອ້ ເນາະ. ຂ້ອຍກັບສອງຄົນກັບເມຍ. ໂດຍ ໂດຍ ໂດຍ. ທີ່ເຫຼືອໄປຂຸດຂຽດເບິດເລີຍ. ສາວມຸກກໍໄປໝົດ. ໂດຍ ໂດຍ ໂດຍ. ອ້າວ ພີ່ນ້ອງເອີຍ ໂອ້ ມາແລ້ວໄດ໋ພຸ້ນ. ເອົາ ຊິໄປສຳພາດເບິ່ງກ່ອນພີ່ນ້ອງ ໄປສຳຫຼວດເບິ່ງພຸ້ນ ມາແຕ່ລ້ຽງງົວລ້ຽງຄວາຍເລີຍ. ພີ່ນ້ອງເອີຍ ໂອ້ ນີ້ພີ່ນ້ອງເອີຍ ມາແຕ່ລ້ຽງງົວລ້ຽງຄວາຍເລີຍ. ເປັນຈັ່ງໃດ? ສະບາຍດີ. ສະບາຍດີ. ມາແຕ່ລ້ຽງງົວ. ໂດຍ. ຫາໜໍ່ໄມ້ພ້ອມຄືວ່າ? ບໍ່. ເອີ ບໍ່ໄດ້ ໄດ້ບໍ່ຫຼາຍ. ຂຽດ. ໂອ້ ໄດ້ຂຸດຂຽດ. ໂອ້ ໝາກກອກກໍມີພີ່ນ້ອງເອີຍ. ໂອ້ ພໍດີໄດ້ກິນເນາະ ແກງໃສ່ໜໍ່ໄມ້. ອັນນ່າເດີ ອັນນ່າ ເຮົາແນະນຳວ່າ ເພາະວ່າ FC ເພິ່ນກໍແນະນຳມາຫຼາຍເນາະ. ໂດຍ. ບໍ່ໃຫ້ຜູກງົວໃນຕະລ່າງ ຢ້ານມັນສີເສົາ ຊຸມເຈົ້າລົ້ມເນາະ. ໂດຍ. ເຂົ້າໃຈເນາະ. ໂດຍ. ໃຫ້ເຈົ້າຜູກຢູ່ນອກພີ້ເດີ ບັດນີ້ເດີ. ໄດ້ຍິນບໍ່? ໄດ້ຍິນ. ອໍ ໂອເຄ. ນີ້ກໍຜູກໄວ້. ເອີ ຄືນນີ້ຜູກໄວ້ນີ້ເດີ ບໍ່ໃຫ້ເຂົ້າໄປພຸ້ນເດີ ບັດນີ້ເດີ ເນາະ. ກໍພໍດີເຮົາຢ້ານມັນລົ້ມ ມັນຫຍັງລົງ ພີ່ນ້ອງເອີຍເນາະ. ມັນສີເສົາເນາະ ສີເສົາບໍ່ດີໃດ໋. ນີ້ພີ່ນ້ອງ ມາແລ້ວເພິ່ນວ່າ. ມາຮອບນີ້ແຕກຕ່າງເນາະ ປ່ຽນໄປເນາະ. ຮະ? ເປັນຈັ່ງໃດ? ເຮືອນຄືວ່າໃຫຍ່ອອກ. ພາກັນຍໍວານນີ້ບໍ່? ໂດຍ. ໂອ້ ຫາເສົາມາຍໍແຕ່ວານນີ້ເລີຍເນາະ. ກໍໄປເອົາຕີນເສົາແລ້ວກໍຍໍເລີຍ. ເຮັດກັນໃນຄອບຄົວເຮົານີ້ບໍ່? ໂດຍ. ແລ້ວກໍສ້າງຊ່ອຍເນາະ. ເປັນຈັ່ງໃດລະຄວາມຮູ້ສຶກບັດນີ້? ຄືວ່າມັນໃຫຍ່ກວ້າງເຕີບແລ້ວ. ຄືວ່າມັນໃຫຍ່ອອກກວ່າເລີຍເນາະ. ໂດຍ. ອ້າວ ພີ່ນ້ອງເອີຍ ຄວາມຮູ້ສຶກເພິ່ນກໍຄືວ່າບັກໃຫຍ່. ໂອ້ ນັ້ນແມ່ນ 10 ແມັດ ເພາະວ່າແຕ່ນີ້ໄປນີ້ ຫຼືວ່າແມ່ນບໍ່? ວ່າ 10 ແມັດ. 10 ແມັດຄູນອັນນັ້ນໄດ໋ນີ້ ຄູນຫົກພຸ້ນໄດ໋ບາດນີ້ເນາະ. ໂດຍ. ມັນບໍ່ທຳມະດາໄດ໋ຊັ້ນນີ້ຫາ. ກວ້າງເຕີບ. ໂອ້ຍ ສ່ຳຄົນຄືເຈົ້ານອນ ຢ້ານແຕ່ຂີ້ຄ້ານນອນນັ້ນແຫຼະເນາະ. ເບິ່ງພີ່ນ້ອງເອີຍ ເຮືອນສຸດຍອດເລີຍເນາະ. ດີໃຈນຳເດີ. ໂດຍ. ຖືກເລກເດ້ເນາະນີ້. ຮະ? ຮະ? ກິນເຂົ້າແລ້ວ? ໂອ້ ກິນແລ້ວ ກິນແລ້ວ ຂອບໃຈຫຼາຍ. ເອີ ບໍ່ໄດ້ຖືກເລກແມ່ນບໍ່? ຄິດວ່າຖືກເລກ. ເອົາ ບໍ່ໄດ້. ເວົ້າຫຍອກເພິ່ນພີ່ນ້ອງເອີຍນະ. ຖືກເລກຖືກເບີກໍຄືວ່າໂຊກລາບຂອງເພິ່ນນີ້ແຫຼະພີ່ນ້ອງເອີຍ. ເວົ້າຫຍອກລູກຊາຍເພິ່ນຂີ້ກໍໄດ້ເນາະ. ເວົ້າຫຍອກເພິ່ນນຳແດ່ນີ້ພີ່ນ້ອງເອີຍ. ເອົ້າ ກະນີ້ແຫຼະ ກະດີໃຈ ດີມົກດີໃຈນຳເດີ. ເພາະວ່າຜູ້ໃຫຍ່ຊ່ອຍມາກະເຫັນຊຸມເຈົ້ານີ້ແຫຼະ ທຸກຍາກນັ້ນແຫຼະເດີ. ໂດຍ. ດ້ວຍຄວາມບໍ່ມີ ແລ້ວກະເພິ່ນກະເຮັດໃຫ້ ແລ້ວກະຕໍ່ໄປກະຕັ້ງໃຈທຳມາຫາກິນເນາະ. ໂດຍ. ເອີ ດີນຳ ດີໃຈນຳພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ເພິ່ນກໍດີໃຈແຮງຈົນເວົ້າຫຍັງບໍ່ເປັນເລີຍແມ່ນບໍ່? ເນາະ ເວົ້າຫຍັງບໍ່ຖືກເລີຍແມ່ນບໍ່? ເຄີຍຄິດບໍ່ວ່າຊິໄດ້ແບບນີ້? ເນາະ ບໍ່ໄດ້ນຶກວ່າ ບໍ່ຄິດວ່າຊ່ຳນີ້ຊ້ຳ. ບໍ່ນຶກບໍ່ຝັນອີກເນາະ. ໂດຍ. ໄດ້ເອົາມາອີກເນາະ. ໂດຍ. ວ້າໂທ້ ມາລາກໍບໍ່ໄດ້ຄິດຄືກັນເດ້ພີ່ນ້ອງ ວ່າເພິ່ນຊິຕໍ່ເຕີມອອກມາໃຫ້ແບບຊີ້. ອໍ ໃນທີ່ສຸດກໍຕໍ່ເຕີມອອກມາໃຫ້ຈົນໄດ້ເນາະ. ໂດຍ. ສຸດໆເລີຍບາດນີ້ ສູ້ໆ. ພຸ້ນ ຕໍ່ຕົວນີ້ແລ້ວກໍຕໍ່ ຮະ? ຕໍ່ແລ້ວຕົວນີ້ກໍຕໍ່ຕົວນີ້ອີກ. ອໍ ແລ້ວຕົວນີ້ກໍມາເຮັດຕົວນີ້ເນາະ. ໂດຍ. ອໍ ຜູ້ນີ້ໄດ້ເຮືອນສອງຫຼັງອີກຊັ້ນວ່າເນາະ. ໂດຍ. ແລ້ວກໍແຖມຍັງບໍ່ພໍ ສາມຫຼັງເກາະມາອີກນີ້ເນາະ. ປາດໂທ້ ສຸດໆໄປເລີຍພີ່ນ້ອງເອີຍ. ນີ້ແຫຼະຄົນດວງດີພີ່ນ້ອງເອີຍ ບວກກັບບຸນວາສະໜາແດ່ ບວກກັບອັນຜູ້ໃຫຍ່ໃຈດີເພິ່ນເຫັນແບບວ່າດຸໝັ່ນແດ່ພີ່ນ້ອງເອີຍເນາະ ສົມກັບຢາກໄດ້ເນາະ. ສຸດຍອດ ສູ້ໆເດີ. ຮັກສາອັນນ່າ ຄວາມດີຄວາມງາມຕົວນີ້ໄວ້ເດີ. ໂດຍ. ດຸໝັ່ນຂະຫຍັນຄືເກົ່າເດີ. ໂດຍ. ເນາະ ສູ້ຕໍ່ໄປເດີ. ໂດຍ. ໄດ້ແລ້ວກະແບບວ່າຕໍ່ຍອດເຈົ້າຂອງກໍຄືປູກຝັງລ້ຽງສັດພຸ້ນພີ່ນ້ອງເອີຍ. ສວນເພິ່ນນະ ປູກແລ້ວບໍ່ສວນນະ? ປູກແລ້ວ. ປູກແລ້ວ ໄປ ໄປເບິ່ງກັນ. ພີ່ນ້ອງເອີຍ ສຸດຍອດ ຍອມຮັບເພິ່ນພີ່ນ້ອງເອີຍ ເພິ່ນດຸເພິ່ນໝັ່ນ. ຄອບຄົວນີ້ກໍບໍ່ໄດ້ນັ່ງຢູ່ຊື່ໆ ພີ່ນ້ອງເອີຍ. ປາດ ປູກແຕ່ຜັກ. ຮະ? ປູກແຕ່ຜັກກັບໝາກຖົ່ວ. ໂອ້ ປູກແຕ່ດົນແລ້ວເດ້ນີ້ເນາະ. 2-3 ວັນແລ້ວລະ. ປູກ 2-3 ວັນແລ້ວພີ່ນ້ອງ ອອກເບິດແລ້ວນີ້. ປໍ ດຸອີ່ຫຼີອັນນີ້ຫະ. ໂອ້ ສຸດຍອດ ສຸດຍອດ ສຸດໆໄປເລີຍເນາະ. ປາດໂທ້ ພີ່ນ້ອງເອີຍ ຄັກໆໆໆໆ. ດຽວຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ ຂໍອະນຸຍາດ. ອັນນີ້ຜັກຫຍັງເຮົາປູກຕົວນີ້ນີ້? ຜັກກາດ. ໂອ້ ເຮັດນານເປັນ. ອັນນີ້ກໍຜັກກາດ. ປາດໂທ້ ເບິ່ງພີ່ນ້ອງເອີຍ ໝາກຖົ່ວຕົວນັ້ນເນາະ. ເຮົາກໍຊິມາເບິ່ງພີ່ນ້ອງ ມາຕິດຕາມເບິ່ງໝາກຖົ່ວເພິ່ນ ພີ່ນ້ອງເອີຍ. ຄລິບນີ້ກໍໄດ້ມາຢ້ຽມມາຢາມ ມາອັບເດດເພິ່ນເນາະ ຫຼັງຈາກກັບມາແຕ່ອັນນ່າ ທາງບ້ານເນາະພີ່ນ້ອງນະ ມາແຕ່ ພາແມ່ມາແຕ່ໂຮງໝໍ ກະອັນນ່າ ມາຢ້ຽມມາຢາມສູ່ເພິ່ນເລີຍພີ່ນ້ອງເອີຍ. ເອົາ ໂອເຄເດີ ພີ່ນ້ອງເອີຍເນາະ ກໍຖືວ່າເປັນຄວາມໂຊກດີຂອງຄອບຄົວເຈົ້າເດີ ພໍ່ນ້ອງໄກ່ທອງ. ຄືວ່າທາງອັນນ້ອງໆເພິ່ນໄປຫາຢູ່ຫາກິນບໍ່ກັບແມ່ເນາະ? ໄປຫາຂຸດຂຽດ. ໂດຍ ໂດຍ ໂດຍ. ບໍ່ມີໃຜຢູ່ ບໍ່ມີໃຜຢູ່ ກໍມີແຕ່ເຈົ້າກັບລູກໃພ້ກັບລູກຊາຍເນາະ. ໂດຍ. ອ້າວ ພີ່ນ້ອງເອີຍ ຫຼັງຈາກອອກມາແຕ່ພຸ້ນແລ້ວ ກະນີ້ແຫຼະພີ່ນ້ອງເອີຍ ທາງບ່າວຫຼ້າກະບໍ່ມີຫຍັງບາດນີ້ພີ່ນ້ອງເອີຍ. ຖ່າຍຄລິບນີ້ກໍໄດ້ເນາະ ກໍຊິໄດ້ອັນ ຂໍຕົວລ່ຳລາກ່ອນເນາະພີ່ນ້ອງເນາະ. ອັນນ່າ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຄລິບນີ້ກະໄດ້ມາອັບເດດ ແລ້ວກະມາເບິ່ງ ຊຶ່ງເພິ່ນເກາະອອກໄປອີກເນາະ. ກໍດີໃຈນຳເພິ່ນພີ່ນ້ອງເອີຍ ມາສະແດງຄວາມດີໃຈນຳເພິ່ນທີ່ໄດ້ເພີ່ມໄປອີກສາມຫ້ອງເນາະ. ໂດຍ. ເປັນຫ້ອງທີ່ສຸດຍອດຫຼາຍ ໃຫຍ່ພໍສົມຄວນ. ບາດນີ້ເລືອກນອນເລີຍເຮືອນເນາະ. ໂດຍ. ແຕ່ກີ້ນອນອັນກ້ອນກັນຊ່ຳຫຍັງເນາະ. ໂດຍ. ແມ່ນບໍ່? ແຕ່ກີ້ຫັ້ນນອນຈົນວ່າຕີງບໍ່ໄດ້ ຕີງບໍ່ໄດ້. ໂດຍ. ນອນກ້ອນກັນຢູ່ເນາະ. ໂດຍ. ອັດປາກະປ໋ອງເລີຍແມ່ນບໍ່? ໃຜຊິໄປຄິດໄປຝັນພີ່ນ້ອງເອີຍວ່າຊິໄດ້ຊ່ຳນີ້ເນາະ ເພິ່ນວ່າ. ເອົ້າ ທາງບ່າວຫຼ້າກໍດີໃຈນຳເດີ. ໂດຍ. ເອົ້າ ສູ້ໆຕໍ່ໄປເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.